ສະບາຍດີພີ່ນ້ອງ ສະບາຍດີຍາມເຊົ້າເດີພີ່ນ້ອງເດີ ສະບາຍດີເບິດສູ່ຄູ່ສູ່ຄົນເນາະ ພໍ້ກັນຄືເກົ່າຍາມເຊົ້າ. ມື້ນີ້ກໍຄຶ້ມເລີຍພີ່ນ້ອງເອີຍ ເບິ່ງທາງຟ້າ ອັນນີ້ຊິເປັນທິດຕາເວັນຂຶ້ນເດີພີ່ນ້ອງ ຫຼືວ່າທິດຕາເວັນອອກ ມັນຄຶ້ມເລີຍ. ດຽວຊິໃຫ້ເບິ່ງທັງເບິດມັນເປັນໃດ ປະມານນີ້ພີ່ນ້ອງເອີຍ ທ້ອງຟ້າ ຄິດວ່າຝົນຊິຕົກ ມື້ຄືນນີ້ຟ້າຮ້ອງຫຶ້ມໆຢູ່ພີ່ນ້ອງ ບໍ່ຕົກ ກໍຖືວ່າເຂົາຫັ້ນບົນໄວ້ຢູ່ດອກ ເພາະຜູ້ເຂົາເຈົ້າຈັດງານມື້ຄືນນີ້ ຖ້າຝົນຕົກກໍຖືວ່າເສຍຫາຍຫຼາຍເຕີບ ແຕ່ວ່າກໍລອດໄປ. ກໍມື້ນີ້ກໍຊິມາອັບເດດບ່ອນທີ່ເຮົາວາງຕາຂ່າຍ ຫຼືວ່າເຮົາອ້ອມຕາຂ່າຍເນາະ ໄດ້ຮອດໃສແລ້ວ ເພາະວ່າພີ່ນ້ອງເພິ່ນກໍຖາມມາ ເຮົາບໍ່ໄດ້ອັບເດດວານ ຮອດໃສແລ້ວວ່າຊັ້ນ. ດຽວຊິພາມາເບິ່ງເນາະ ເພາະວ່າບາງຄົນເພິ່ນກໍຢາກອ້ອມ ຢາກຫຍັງຫັ້ນນະ ຢາກລ້ອມ ເພິ່ນກໍຍັງບໍ່ທັນຮູ້ລາຄາມັນປານໃດ ປານໃດ ປະມານໃດຫັ້ນນະ. ເຮົາກໍອ້ອມມາແຕ່ພຸ້ນລະ ກໍມີຄອມເມັນເພິ່ນວ່າຄືບໍ່ອ້ອມເບິດນາເລີຍ. ສິ່ງທີ່ເຮົາສູ້ບໍ່ໄຫວກໍຄືລາຄາມັນນີ້ແຫຼະພີ່ນ້ອງເອີຍ ຖ້າເຮົາມີເງິນເຮົາຊິອ້ອມເບິດພຸ້ນລະ ແຕ່ວ່າເຮົາສູ້ລາຄາມັນບໍ່ໄຫວ ເຮົາກໍເລີຍເອົາສ່ຳນີ້ ເອົາສ່ຳພໍໄດ້ປູກອີ່ຫຍັງກິນນີ້ນະ. ເພາະວ່າທີ່ເຮົາລົງທຶນອ້ອມນີ້ກໍຄືເຮົາຢາກປູກ ປູກນັ້ນປູກນີ້ຫັ້ນແຫຼະ ເພາະວ່າເຮົາບໍ່ໄຫວງົວ ງົວໃຫຍ່ເຂົາເຈົ້າເດ້ ມັນໂຕໃຫຍ່ ໄຟອັນນັ້ນມັນບໍ່ຢ້ານນະ ໄຟຊັອດນະ ມັນບໍ່ຢ້ານເລີຍ ມັນບໍ່ມີຄວາມຮູ້ສຶກເລີຍວ່າມັນຊິຢ້ານໄຟ. ແລ້ວພີ່ນ້ອງ ເຮົາກໍເລີ່ມມາຕັ້ງແຕ່ແຈຫ້ອງນ້ຳເຮົາພຸ້ນແຫຼະ. ຕາຂ່າຍມີຢູ່ 28 ກໍພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າຊິພໍຫຼືບໍ່ ແຕ່ວ່າຕອນນີ້ເຮົາວ່າເບິດໄປແລ້ວ 14 16 ກໍແຫຼະ 16 ກໍແລ້ວເດ້ ມັນກໍໄປຊອກໆແຊກໆໄປທາງນີ້ແຫຼະນີ້ ມານີ້ ອ້ອມຊອກໆແຊກໆໄປທາງນັ້ນແຫຼະພີ່ນ້ອງເອີຍ. ໄປນີ້ ອ້ອມໂຊລາເຊວໄວ້ນຳ ເພາະວ່າເພື່ອຄວາມປອດໄພຫັ້ນແຫຼະພີ່ນ້ອງເອີຍ. ແລ້ວກໍມານີ້ ໄປນີ້ ນີ້ກໍຄອກງົວເຮົາພີ່ນ້ອງ. ບໍ່ຮູ້ວ່າຊິພໍຫຼືບໍ່ດອກ ເຫຼືອຢູ່ 12 ກໍນະ ວ່ານີ້ພີ່ນ້ອງ. ບ່ອນນີ້ກໍຊິເປັນຈົງທາງເຂົ້າ ທາງເຂົ້າໄຮ່ນານີ້ແຫຼະ ເທື່ອຍາມແກ່ເຂົ້າເດ້. ຕາຂ່າຍເຫຼັກ ເຮົາກໍກັນແບ້ຫັ້ນແຫຼະ ເຮົາປູກເຄື່ອງປູກຂອງຝັງກໍພໍຊິໄດ້ກິນຢູ່ພີ່ນ້ອງເອີຍ ແຕ່ວ່າລົງທຶນໄປ ແຕ່ກໍບໍ່ໄດ້ຫວັງວ່າຊິໄດ້ທຶນຄືນດອກ ແຕ່ວ່າເຮົາເຮັດໄວ້ເພື່ອເຮົາຢາກປູກຫຍັງເຮົາກໍປູກໄດ້. ມາຮອດພີ້ແລ້ວເດ້ພີ່ນ້ອງເອີຍ ພີ້ໆໆ ມາຮອດພີ້ແລ້ວ ເບິດໄປ 10 ກວ່າ ອາດຊິພໍຢູ່ ເພາະວ່າທາງນັ້ນມັນຕົງ ມັນບໍ່ໄດ້ຊອກແຊກເດ້ ທາງນັ້ນມີແຕ່ຕົງໄປເລີຍ ບໍ່ພໍກໍຍັງໜ້ອຍນະ. ນີ້ ຮອດນີ້ພີ່ນ້ອງເອີຍ ເບິດຢູ່ 16 ກໍແລ້ວ. ມັນຝັງຢູ່ຄັນນາໃຫຍ່ບໍ່ໄດ້ ກໍຕ້ອງຫຍັບລົງມາຝັງຢູ່ຄັນນານ້ອຍ. ນີ້ກໍຊິເບິດຢູ່ປະມານສາມກໍ ຫາຊິເຫຼືອຢູ່ປະມານເກົ້າ ເກົ້າຂຶ້ນໄປພຸ້ນ ບໍ່ພໍກໍຍັງໜ້ອຍນະ ເບິ່ງລະ ປະມານນີ້ພີ່ນ້ອງເອີຍ ອັບເດດໃຫ້ເບິ່ງ. ເພາະວ່າອີກປີສອງປີຂ້າງໜ້າ ເຮົາອາດຈະໄດ້ມາຫວ່ານກ້າຢູ່ຕົງນີ້ລະ ຕົງນາໄຮ່ໃຫຍ່ນີ້ລະ ມັນກໍຈະໄດ້ບໍ່ໄດ້ ງ່າຍໆເລີຍ ແບບມັນບໍ່ໄດ້ເຝົ້າງົວ ຄືມັນຍາວແລ້ວ ເຮົາກະມີວຽກໄປ ເຮົາກະໄປຫັ້ນນະ ເຮົາບໍ່ໄດ້ສົນນຳງົວຢູ່ແລ້ວ ເພາະວ່າມັນມີຕາຂ່າຍ ມີຮົ້ວແລ້ວ ປະມານນີ້ພີ່ນ້ອງເອີຍ. ບໍ່ຮູ້ວ່າຢູ່ຝັ່ງໄທມັນເທົ່າໃດ ແຕ່ວ່າຢູ່ຝັ່ງລາວເຮົາມັນກະບໍ່ແພງດອກ ຕາຂ່າຍກະສູງແມັດ 20 ນີ້ກະ 450 ພີ່ນ້ອງ ຕໍ່ກໍໜຶ່ງ ແຕ່ວ່າບາງຄົນໄປຊື້ກະ 500 ປາຍ 600 ພຸ້ນ ກະຕາມແຕ່ໂຮງງານ ແຕ່ລະໂຮງງານ ແຕ່ວ່າເຮົາໄປຊື້ນີ້ກະຖືວ່າເຮົາກະໄດ້ດີຢູ່ເດ້ພີ່ນ້ອງ ເພິ່ນກະລົດໃຫ້ເຫຼືອ 440 ບາດ ຕໍ່ໂຄ້ງໜຶ່ງຫັ້ນນະ. ເຮົາກະບໍ່ຄິດວ່າມັນຈະໄດ້ຖືກປານນີ້ດອກ ເຮົາຄິດໄວ້ວ່າປະມານ 16,000 17,000 ແຕ່ວ່າພໍໄປຊື້ຈິງໆແລ້ວ ເຮົາໄດ້ແຄ່ 12,000 ກວ່າໆໜຶ່ງ ໄດ້ 28 ກໍ ຖືວ່າດີເຕີບພີ່ນ້ອງເອີຍ. ແຕ່ຄັນເຮົາຊື້ຢູ່ໃນບ້ານເຮົານີ້ນະ ກະກໍລະ 500 ກວ່າ ເຂົາເຈົ້າມາຂາຍນະ ກໍລະ 500 ກວ່າບາດ. ໄດ້ມາສ່ຳນີ້ແຫຼະພີ່ນ້ອງເອີຍ. ແລ້ວມື້ນີ້ກະຊິໄດ້ເຮັດຕໍ່ບໍ່ ຫຼືແນວໃດ ເພາະວ່າມື້ນີ້ເປັນວັນສິນ ເຖົ້າແມ່ກະໄປລວມ ຖ້າມັນຄຶ້ມກະຖືວ່າເຂົ້າທ່າແລ້ວ ເຮັດໄດ້ພີ່ນ້ອງເອີຍ. ມັນຄຶ້ມ ເຮັດໄດ້ຕະຫຼອດແຫຼະ ຄັນມັນຄຶ້ມໄດ້ເບິດມື້ ເກືອບແລ້ວພຸ້ນລະ. ບໍ່ແລ້ວກະອີກມື້ສອງມື້ ເພາະວ່າຝ້າຍນະຄືຊິແລ້ວຢູ່ ຄັນໄດ້ເຮັດອີກມື້ນີ້. ນີ້ນ້ອງເອີຍ ທີ່ຈິງມັນບໍ່ມີທາງເສັ້ນນີ້ ເຮົາອ້ອມໜອງເຮົາເລີຍນີ້ ໜອງໂຕນີ້ ເຮົາຊິອ້ອມໄປເລີຍ ຊິຈົ່ງປະຕູທາງອອກພຸ້ນນີ້ ພໍໄດ້ທ່ຽວເຈົ້າຂອງ ແຕ່ເຮົາຍັງຄາທາງເສັ້ນນີ້ ເຂົາຈະທ່ຽວໄປນານີ້ ເຮົາກະປ່ອຍໃຫ້ເຂົາທ່ຽວໄປຫັ້ນແຫຼະ ທ່ຽວໄປ ໄຮ່ໄປນາເນາະ ເຂົ້າໃຈຢູ່ດອກ ກະທ່ຽວໄປພຸ້ນລະ. ຖ້າມີງົບເພີ່ມ ຫຼືວ່າອີ່ຫຍັງ ເຮົາກະອາດຊິເຮັດຄັນຢູ່ ຄັນແດນພຸ້ນແຫຼະ ຕັດລົງໄປພຸ້ນເລີຍ ບາດນີ້ເຮົາກະບໍ່ໃຫ້ໃຜຜ່ານຫັ້ນແຫຼະ. ຕາມນັ້ນແຫຼະພີ່ນ້ອງເອີຍ. ນ້ຳແມ່ໄຫຼປຽກຖີບເລີຍ. ເຫັນນ້ອງເນີຍມາ ຄິດວ່ານ້ອງເນີຍມາ ເຄື່ອງຄືເພິ່ນເບິ່ງດູນີ້ ມັນຕົກສະນັ້ນຢູ່. ນ້ອງເນີຍຄືວ່າຂີ່ລົດມາລະ. ມາແລ້ວສ່ຳນີ້ແຫຼະພີ່ນ້ອງເອີຍ ພໍບໍ່ພໍກະຈັ່ງວ່າກັນ. ມັນກະຊິໄດ້ອ້ອມແຕ່ນີ້ລົງໄປ ບໍ່ທັນທາງຊ້ຳ ທັນຊິໄດ້ຕັດອອກເບິດລະ. ແຕ່ນີ້ລົງໄປພຸ້ນ ແຕ່ມັນກະກາຍເຄິ່ງແລ້ວ ເພາະວ່າບ່ອນນັ້ນມັນຊິຊອກແຊກຊອກແຊກຢູ່ ມັນກະເລີຍເບິດຫຼາຍ. ແຕ່ວ່າໂຕນີ້ມັນຊິມາຕົງຂຶ້ນມາເລີຍ ຕົງຂຶ້ນມາເລີຍ 12 ກໍເລີຍ ຈະ 12 ຫັ້ນແຫຼະພີ່ນ້ອງ. ສ່ຳນີ້ແຫຼະ ນີ້ກະບໍ່ທັນໄດ້ເລີ່ມເນາະ ອ້ອມແລ້ວພຸ້ນລະພີ່ນ້ອງເອີຍ. ຍັງຊິຫາໄມ້ຫາຫຍັງມາຢູ່ ມາເຮັດ ມັນຊິອອກມາແບບໃດແຫຼະ. ເສົານີ້ເຮົາກະໄດ້ ເສົາຕູບນ້ອຍນັ່ງເຢັນເຮົາກະໄດ້ ບໍ່ເຄີຍເຮັດຈັກເທື່ອພີ່ນ້ອງເອີຍ. ຫຍ້າກະບໍ່ທັນມີມຸງຊ້ຳ. ເຮີ້ຍ ໄມໂລ ພາກັນອອກໄປຫຍັງນະ ໄມໂລ? ໂອ້ ແຊວໆຢູ່ ໝານ້ອຍ ບໍ່ທັນເອົາໄປໃຫ້ປ້າຊ້ຳ ສອງໂຕ ສອງໂຕນີ້ຊິເອົາໄປໃຫ້ປ້າ ເອື້ອຍເຖົ້າແມ່ຫັ້ນແຫຼະພີ່ນ້ອງ. ແຕ່ວ່າໂຕນີ້ນະ ເຮົາລ້ຽງເອງນີ້ ໝູໄມໂລນີ້ ຫາງກະດຸດຢູ່ນີ້ ຫາງກະດອດຢູ່ນີ້. ໄມໂລ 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 ຂີ້ດື້. ນີ້ ໂຕນີ້ຄັນເປັນໂຕເຖິກນີ້ຊິງາມຂະໜາດ. ເຮົາບໍ່ມັກລ້ຽງໂຕແມ່ ໂຕແມ່ອັນນີ້ ປານນັ້ນຍັງຂີ້ດື້ພໍແຮງເລີຍ. ອັນນີ້ກະແມ່ມັນນະ ກະຈອດຢູ່ນີ້. ເນີຍ ມາແຕ່ເຫິງແລ້ວບໍ່? ມາແຕ່ເຫິງແລ້ວບໍ່? ຕື່ນມາທີ່ຂາດບໍ່ໄດ້ກໍພີ່ນ້ອງເອີຍ ໜຶ້ງເຂົ້າໜຽວແລ້ວຄູ່ມື້ ໜຶ້ງມື້ໃດກໍເຕັມຫວດເຕັມຫວດເລີຍ. ບໍ່ໄດ້ໜຶ້ງເພື່ອຫຍັງພີ່ນ້ອງ ເພື່ອທະຫານຍາມບ້ານເຮົານີ້ກໍສີ່ໂຕ ລວມໝານ້ອຍກໍອີກສາມ ກໍເປັນເຫຼືອສາມໂຕເນາະ ທະຫານຍາມບ້ານເຮົາສາມໂຕ ແລ້ວກໍທະຫານນ້ອຍອີກສາມໂຕ ນັ້ນແຫຼະ. ອັນນີ້ກໍກິນຫຼາຍເຕີບແລ້ວ ທະຫານຍາມບ້ານເຮົາກໍໄດ້ ກໍມາລວມມັນຄົນອີກບາດນີ້ ຄົນກໍຫຼາຍຄົນ ຫາໜຶ້ງນະເປັນທັງພີ່ນ້ອງຝັ່ງໄທເຮົາກິນນີ້ ກິນໄດ້ 2-3 ວັນ ແລ້ວບ້ານເຮົາສ່ວນຫຼາຍກໍຊິກິນ ຊິເນັ້ນອາຫານກິນເຂົ້າແຫຼະຫຼາຍພີ່ນ້ອງເອີຍ ມັນກິນຫຼາຍເພາະວ່າເຂົ້າບໍ່ໄດ້ຊື້ເນາະ ເຂົ້າເຮັດເອງ ກິນຫຼາຍກິນເຕັມອີ່ມໂລດ ເຂົ້າບໍ່ໄດ້ຊື້. ນີ້ກໍຊິຂຶ້ນຮ້ານຄ້າກ່ອນພີ່ນ້ອງ ຄ້າກ່ອນ. ຂອບຄຸນພີ່ນ້ອງຫຼາຍທີ່ເຂົ້າມາຮັບຊົມເດີ ພໍ້ກັນໃໝ່ພີ່ນ້ອງເອີຍ ສະບາຍດີ.